ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ອັນນີ້ອົ້ນຊິອອກໄປຊື້ໝາກໂມມາສູ່ລູກສູ່ຫຼານກິນເນາະພີ່ນ້ອງເນາະ. ແລ້ວກະຢາກກິນສົດຮ້ອນໆ ພີ່ນ້ອງເອີຍ. ອົ້ນກະໄດ້ບໍ່ສະບາຍນີ້ ເປັນຫວັດ ຫວັດຕັນດັງແດ່. ຢ່າສໍ້ລູກ ຢ່າສໍ້ຂ້ອຍນະ ເຈັບຫົວຢູ່ນີ້. ເບິ່ງ ມັນບໍ່ຫຼາບບໍ? ຢ່າແອບຂ້ອຍຫຼາຍ ຢ່າສໍ້ຂ້ອຍຫຼາຍນີ້ ເປັນຫວັດນີ້ ບໍ່ສະບາຍນີ້ ເມື່ອຍເຈັບຫົວ. ບໍ່ໄດ້ຂາຍເຄື່ອງ ມື້ນີ້ກະຢຸດອີກພີ່ນ້ອງເອີຍ. ມັນບໍ່ສະບາຍ ມີກະຈິດກະໃຈຢາກເຮັດພີ່ນ້ອງເອີຍ. ລູກກະມີແຕ່ຜູ້ແອບຜູ້ສໍ້ ນ້ອງບອນກະເວົ້າບໍ່ຟັງຄວາມ ອໍໂຕ້ກະແອບ. ເບິ່ງແມ່ບອກບໍ່ໃຫ້ເຮັດ ວ້າວ ພີ່ນ້ອງເອີຍ ບໍ່ໃຫ້ເຮັດ ບໍ່ໃຫ້ຫຼິ້ນ. ມັນໄປຄ້າງໃນສາຍຟືນສາຍໄຟເນາະ ມັນພັນສາຍຟືນສາຍໄຟແຫຼະ ມາແລ້ວມັນຍາກ ໄຟຟ້າມັນມັດກັນ ມັນຊັອດກັນແຫຼະ. ເຮົານີ້ຊິເປັນໂທດເປັນໂພຍເບິ່ງ ແລ່ນວ້າວ ມັນຄ້ອງ ມັນຄາໃນສາຍໄຟແຫຼະ ມັນໝູນພັນກັນກັບສາຍໄຟຫັ້ນນະ. ເຮົາບອກຢູ່ໃດ໋ ບໍ່ແມ່ນເຮົາບໍ່ບອກພີ່ນ້ອງ. ຢາກເຮັດກະເຮັດ ຢາກຫຼິ້ນກະຫຼິ້ນ ໄປຫຼິ້ນຢູ່ພຸ້ນ ຢູ່ຫຼັງບ້ານພຸ້ນ ບ່ອນມັນບໍ່ມີສາຍຟືນສາຍໄຟພຸ້ນ ແມ່ບອກນະ. ກະບໍ່ໄດ້ຟັງ ເຮົາເວົ້າເຮັດໜ້າຕາເສີຍຢູ່. ເມື່ອຍນຳລູກນຳເຕົ້ານີ້ກະໄດ້ ບໍ່ເມື່ອຍ. ເບິ່ງມັນພັນກັນກັບສາຍໄຟແຮງສູງນະ ວ້າວນ້ອງບອນນະ. ເປັນໂທດເປັນໂພຍມາລະ ຂາຍເຮືອນໃສ່ນີ້ກະຍັງບໍ່ໄດ້ຈຸບພີ່ນ້ອງເອີຍ. ຂາຍເຮືອນໃສ່ກະບໍ່ແມ່ນວ່າຊິໄດ້ຂາຍນັ້ນງ່າຍໆ. ເວົ້າພື້ນກະເປັນໂທດເປັນໂພຍມາຫັ້ນນະພີ່ນ້ອງເອີຍ. ເຮົາບອກຢູ່ ຢ່າເຮັດລູກເອີຍ ມີຫຍັງກະເຮັດວຽກຊ່ອຍແມ່ເຖົ້າ ເຮົາບອກ ເຮັດຊ່ອຍແມ່ເຖົ້າ. ຢາກກິນຫຍັງ ຢາກກິນໝາກກ້ຽງ ແມ່ກະຊື້ມາ ໝາກກອກໝາກກ້ວຍ ເຂົ້າຕົ້ມຂະໜົມຊື້ມາ ນ້ອງໄດ້ກິນ ໂຕກະຍາດນ້ອງກິນ ຊື້ມານະ ຂອງເພິ່ນໝົດ ກິນນຳນ້ອງແປັບດຽວ. ເອົາໄປເອົາມາ ນ້ອງກິນສອງສາມອັນ ອ້າຍກິນໝົດ. ຄັນວ່າເວົ້າບໍ່ຊື້ ເຮົາກະຊື້ມາໃຫ້ກິນຕ່າງຫາກ. ຄັນເວົ້າກະຄືເຮົາເວົ້າປະຈານລູກ ເວົ້າໃສ່ລູກ ມັນເມື່ອຍພີ່ນ້ອງເອີຍ. ເຮົາເວົ້າຫຼັງກ້ອງກະພໍແຮງລະ ເມື່ອຍລະ ມາຈົ່ມໃສ່ໃນອັນກ້ອງນຳແດ່ບາດນີ້. ກະຊິຊື້ເຝີມາກິນ ມາສົດຮ້ອນໆ ແມ່ຈີດລາວອັນບໍ່ກິນ ລາວບໍ່ຢາກ ລາວກິນທອດປີກໄກ່ ກົ້ນໄກ່ເນາະພີ່ນ້ອງ. ມື້ອັນພີ່ສາຍພິນເພິ່ນອຸດໜູນແຫຼະ ມັນຍັງຍັງຢູ່ພີ່ນ້ອງເອີຍ ມັນຍັງບໍ່ໝົດ ເພາະວ່າເຮົາກະເຮັດອັນອື່ນກິນນຳແດ່. ກິນກັບແຈ່ວນັ້ນແຫຼະ ຈ້ຳແຈ່ວມະກອກຫັ້ນ ເພິ່ນກະເລີຍບໍ່ຢາກ ເພິ່ນວ່າຊື້ມາກິນໂລດ. ມີແຕ່ວ່າຊື້ໝາກໂມ ຢາກກິນໝາກໂມ ເພິ່ນວ່າຊື້ໝາກໂມມາ. ດຽວຊິໄປຊື້ໝາກໂມມາ ຊິອອກໄປຊື້ກະປຽກຊື້ເຝີ ບາງທີກະຊິຊື້ອັນນ່າ ອີ່ຫຍັງ ໝາລ່າ ເຝີໝາລ່າມາລວກກິນເອົາພີ່ນ້ອງເອີຍ ເພາະວ່າມັນຖືກແດ່. ເຝີກະປຽກພັດຖ້ວຍ 25 ພັນ 30 ພັນ ອັນນີ້ພັດມີແຕ່ 14 ພັນກີບ ກ່ອງລະ 20 ບາດພີ່ນ້ອງເອີຍ. ຄັນເຝີພັດ 40 ບາດ ແບບຊີ້ ມັນໄດ້ສອງກ່ອງແບບຊີ້. ຊື້ໂຕນີ້ມາກິນ ມັນເຜັດແດ່ ສົດຮ້ອນໆ ຄິດຢາກກິນແບບນັ້ນພີ່ນ້ອງເອີຍ. ຟັງເບິ່ງມື້ອື່ນ ຄັນມັນຍັງອັນນ່າ ບໍ່ອັນ ຍັງເປັນຫວັດເປັນໄອຢູ່ ກະຊິພັກຜ່ອນພີ່ນ້ອງເອີຍ ເຊົາດີພຸ້ນແຫຼະ ຈຶ່ງຊິເຮັດເຄື່ອງຂາຍ. ເພາະວ່າໜຶ່ງມານະ ຊິໄປເອົາສົ້ມປາກະບໍ່ທັນເນາະພີ່ນ້ອງເນາະ. ເຂົາສັ່ງກ່ອນ ເຂົາເອົາກ່ອນ. ອົ້ນໂທຫາລາວແຕ່ເດິກໆ ລາວກະວ່າ ເຂົາສັ່ງເອົາແຕ່ກາງຄືນພຸ້ນ ລາວເວົ້າຫາ. ມັນບໍ່ໄດ້ ມັນໝົດແລ້ວ ສົ້ມປາກະໄດ້. ລູກຊີ້ນກະໄປກະບໍ່ມີ ລູກຊີ້ນກະໝົດ ລູກຊີ້ນແຊບ ຄັນລູກຊີ້ນແປ້ງນະ ພັດຫຼາຍ ມັນພັດຊື້ມາໝູ່ປະຕິ ມັນແປ້ງຫຼາຍ ມັນບໍ່ແຊບພີ່ນ້ອງ. ລູກຊີ້ນແຊບພັດ ເຂົາຍັງອັນເອົາມາສົ່ງຢູ່ ເພາະວ່າລູກຊີ້ນນີ້ເພິ່ນສັ່ງມາແຕ່ວຽງຈັນພີ່ນ້ອງເອີຍ. ກະເລີຍບໍ່ມີ ມີແຕ່ຕູດໄກ່ກັບປີກໄກ່ ກະເລີຍວ່າ ໂອ້ ໂຈະຊະກ່ອນແດ່ ໂຕເອງກະບໍ່ສະບາຍແດ່. ແລ້ວກະມີອັນ ອົ້ນຊິສັ່ງດອງປີກເປັດມາຂາຍ ແລ້ວກະດອງຕີນໄກ່ໄຮ້ກະດູກມາຂາຍເນາະພີ່ນ້ອງ. ແລ້ວກະດອງຕີນເປັດນຳແດ່ພີ່ນ້ອງ. ແລ້ວກະຊິມີເຂົ້າປຸ້ນແຫ້ງ ເຂົ້າປຽກແຫ້ງ ແບບວ່າເຮົາມາຕົ້ມແບບສຳເລັດຮູບຫັ້ນນະເນາະພີ່ນ້ອງ. ຊິມາຂາຍກິນກຳໄລລອງເບິ່ງ ມາຂາຍລອງເບິ່ງວ່າມັນຊິ ໄດ້ຂາຍບໍ່ ຫຼືບໍ່ໄດ້ຂາຍເນາະ ພີ່ນ້ອງເນາະ. ຂາຍແບບເຮົາມີແຕ່ເຈົ້າຂາຍ ແລ້ວເຮົາກິນເປີເຊັນ ກິນກຳໄລເອົາເນາະ ພີ່ນ້ອງເນາະ. ເພາະວ່າເອື້ອຍນົກເພິ່ນຊິສັ່ງມາຂາຍ ແລ້ວເພິ່ນກໍຊິໃຫ້ເຮົາເຈົ້ານະຂາຍ ເພິ່ນຊິໃຫ້ປັນອັນເປີເຊັນນຳຫັ້ນນະ ໄດ້ເປີເຊັນນຳ. ຄືສົມມຸດວ່າກຳໄລ 10 ເປີເຊັນ ເພິ່ນກໍຊິໃຫ້ເຮົາ 5 ເປີເຊັນ ເພິ່ນກໍຊິເອົາ 5 ເປີເຊັນ ແບບຊີ້ນະ. ມາຂາຍນຳກັນກັບເພິ່ນ ເຄື່ອງປະມານມື້ສອງມື້ນີ້ລະ ມາຮອດມື້ອື່ນມື້ຮືນີ້ແຫຼະເນາະ ພີ່ນ້ອງເນາະ. ມາຮອດກໍພໍດີເລີຍ ພີ່ນ້ອງເອີຍ ອຸ່ນກໍຊິໄດ້ມາເຈົ້າຂາຍນຳແດ່ ພໍໄດ້ອັນກຳຫຼອກກຳໄລນຳເພິ່ນ ເປີເຊັນນຳເພິ່ນ. ແລ້ວຕົວເອງກໍບໍ່ສະບາຍແດ່ ພີ່ນ້ອງເອີຍ ເມື່ອຍ ພີ່ນ້ອງ. ອອກໄປຊື້ເຝີ ແລ້ວກໍຊື້ຢາກັນໂຊມ ຊື້ໝີ່ເອົາ ບໍ່ຊື້ດອກເຝີ ຊື້ໝີ່ແຫຼະມາຕົ້ມ ພີ່ນ້ອງເອີຍ. ເຝີໝາລ່າ ຫຼືວ່າເປັນໝີ່ໝາລ່າບໍ ຫຼືແນວໃດເນາະ ພີ່ນ້ອງ. ອຸ່ນກໍເອີ້ນໄປ ເວົ້າສຸມສີ່ສຸມຫ້າ ພີ່ນ້ອງ. ພີ່ນ້ອງ ບັດນີ້ມາຕໍ່ຊື້ໝາກໂມເດີ. ອ້າວ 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 ເຮັດຫຍັງນີ້ ຂາຍຖືກລາຄາສົ່ງ. ຢ່າເຮັດໃດ ໜ່ວຍເທົ່າໃດອັນນີ້? ໝາກໂມນີ້ໜ່ວຍເທົ່າໃດນ້ອງ? ໜ່ວຍເທົ່າໃດໝາກໂມ? ໝາກໂມໜ່ວຍເທົ່າໃດ ໝາກໂມນີ້? ຫາຍເປັນຖົງໄປນີ້ ຖົງແນວໃດອັນນີ້? ແດງບໍ່ລະ? ໜ່ວຍເທົ່າໃດ? ໜ່ວຍແບບເປັນໜ່ວຍຫຼາຍໆນະ. ເປັນໜ່ວຍ 10 ພັນ 10 20 ພັນ. 10 ພັນບໍ? ໂຕນີ້ 10 ໂຕນີ້ 20 ໂຕນີ້ 20. ກິນໝາກໂມ ກິນໝາກໂມ. ແດງ ອັນນັ້ນກະແດງຄືກັນບໍນີ້? ອັນນີ້ໄດ້ໜ່ວຍເທົ່າໃດຊັ້ນ? ອັນນັ້ນ 60 60. ອັນນັ້ນກະລາຄາດຽວກັນບໍກັບອັນນີ້? ແດງຄືກັນແມ່ນບໍ? ແມ່ນ ແມ່ນ ແດງ. ອັນນັ້ນກະ 20 ພັນ. ໂຕນີ້ 15 ພັນ ໂຕນີ້ 10 ພັນ. ສາມໜ່ວຍ 25 ບໍ? ໜ່ວຍ 10 ພັນບໍນີ້? ເອີ. ເອົານີ້ໝາກໜຶ່ງລະສອງໝາກໄປ 25 ພັນ. ຊື້ໝາກໂມ. ບໍ່ ໃສ່ນຳກັນໂລດ. ໂຕນີ້ແມ່ນບໍ່ ໜ່ວຍ ໜ່ວຍ 10 ພັນເນາະ. ໂຕແມ່ນໜ່ວຍ ຮ້ານລູກຊີ້ນແຊບນີ້ກະມາຈອບເບິ່ງ ຍັງປິດຢູ່ຄືເກົ່າພີ່ນ້ອງເອີຍ ຍັງບໍ່ເປີດ. ລູກຊີ້ນລາວໝົດພີ່ນ້ອງ ລາວກໍເລີຍປິດ. ພານ້ອງບອນມາເບິ່ງເກີບຕໍ່ພີ່ນ້ອງ. ເກີບແບບເກົ່າ. ເກີບໂຕນີ້ບໍ່? ເອີ. ມັນຍັງບໍ່ມາເລີຍ. ບໍ່? ເອີ. ມັນບໍ່ມາ. ໄປເມືອ ມື້ອື່ນໄປເບິ່ງຕະຫຼາດ. ໄປ ໄປ. ໃຫ້ຢາກໄດ້ລົດນີ້ແຫຼະ ເຫັນລົດນີ້. ໄປຂຶ້ນເມືອ ເມືອ ບໍ່ຕ້ອງໄຫ້. ອອກໄປຊື້ໝາກໂມ ແລ້ວມາແວະຊື້ມາມ່າຊ່ວຍນ້ອງທອງພີ່ນ້ອງເອີຍ. ຍັງບໍ່ທັນໄດ້ອັນ ເອົາ ສະບາຍດີຈ້າ ປ້າລຸງ. ແວະຊື້ໝີ່ຊ່ວຍນ້ອງທອງ ນ້ອງທອງວ່າ ເຈົ້າເປັນຄົນແລກໄດ໋ທີ່ເຮົາໄດ້ຂາຍໃຫ້ວ່າ. ແມ່ນ ເຈົ້າເປັນຄົນແລກເລີຍ. ເຕົາກໍໝຸ່ນຢູ່ພີ່ນ້ອງເອີຍ. ນ້ອງທອງວ່າງົວຊົນ ງົວຊົນບໍ່ ເຈົ້າເຫັນຄັກແນ່? ເອົ້າ ມື້ວານນະ ດຽວໄອຕິມມັນຊົນກໍ ບໍ່. ເອີ ມັນຊົ່ວເລີຍເນາະ ງົວເນາະ. ບໍ່ໄດ້ຕົກຕຶກວ່າຫຼັງເລີຍ. ບໍ່. ນີ້ເດີ ເທົ່ານີ້. ນັ້ນແຫຼະ ບໍ່ຫຍັງວະ. ມັນແຮງຊອມໃຈຢູ່ ແຮງຊອມແຕ່ໃຈເຕີບ. ເດ້ ເມືອກ່ອນ ໄປຊື້ເຝີຊື້ໝີ່ມາຕົ້ມເອົາ ພີ່ນ້ອງເອີຍ. ປະຢັດ ປະຢັດລົງເຕີມເມືອແລ້ວບັດນີ້. ລົງ ມາຮອດເຮືອນແລ້ວພີ່ນ້ອງ ກໍຕົ້ມໝີ່ ຕັ້ງໝໍ້ປະໄວ້. ເອົາມາອີກຫໍ່ໜຶ່ງໝີ່. ແມ່ນຫຍັງບາດນີ້? ໂອ້ຍເນາະ ແມ່ນຫຍັງ? ເມື່ອຍເດ້. ນີ້ກໍບໍ່ສະບາຍ ນ້ອງນີ້ກໍຫວັດ. ເອົ້າ ໂອ້ຍ ລົງແສງເປັດນະ. ແຕ່ມັນອອກບໍ່ເປັນ ມັນອອກແບບນ້ຳໝາກຂະຍາຢູ່. ເອີ ນ້ອງຊິເຮັດ ເຮັດຈັ່ງໃດຊະ ມາຕັກອອກ ນ້ຳມັນໜ້ອຍດຽວ ນ້ຳໜ້ອຍດຽວ ນ້ຳໝາກຂະຍາ. ລົງ ລົງ ໃສ່ໝາກເຜັດ ລົງ ເມື່ອກີ້ເກືອບໃສ່ນະແມ່. ຕົ້ມໝີ່. ເອົາບ່ວງມາ. ໄປແລ້ວເດີພີ່ນ້ອງເດີ ຄລິບນີ້ກໍພໍ້ກັນຄລິບໜ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ.